ສະບາຍດີພີ່ນ້ອງ, ມື້ນີ້ກະເອົາບັນຍາກາດໝູ່ບ້ານຊົນນະບົດມາຝາກພີ່ນ້ອງອີກຄືເກົ່າພີ່ນ້ອງ. ແຕ່ວ່າບ້ານນີ້ຈະເປັນໝູ່ບ້ານທີ່ວ່າບ້ານນອກແຮງທີ່ສຸດ ຫຼືວ່າຊົນນະບົດແຮງທີ່ສຸດພີ່ນ້ອງເອີຍ. ລະບົບໄຟຟ້າ, ລະບົບສັນຍານ ຫຼືວ່າລະບົບຄົມມະນາຄົມອີ່ຫຍັງຕ່າງໆ ຈະເຂົ້າບໍ່ຮອດ. ບ້ານນີ້ກະຮ້ານຄ້າກະບໍ່ມີພີ່ນ້ອງເອີຍ, ຖ້າກະຢາກໄປຊື້ເຄື່ອງຊື້ຂອງ ເຂົາເຈົ້າຈະອອກຫວຽດນາມພຸ້ນ. ຖ້າວ່າຮ້ານຄ້າພາຍໃນບ້ານ ເຈັບເປັນເອັນອຸ່ນອີ່ຫຍັງກະຖືວ່າຢູ່ຫ່າງໄກ, ເປັນໝູ່ບ້ານທີ່ຢູ່ຫ່າງໄກສອກຫຼີກທີ່ສຸດພີ່ນ້ອງ. ຄວາມຫ່າງໄກຂອງບ້ານນີ້ນະພີ່ນ້ອງ ຫ່າງໄກເຂົ້າມາຈາກເມືອງເຊໂປນປະມານຢູ່ 80 ປາຍກິໂລແມັດພີ່ນ້ອງ, ແຕ່ໄປຫາຫວຽດນີ້ກະຈະປະມານຢູ່ 10 ກວ່າຫຼັກພີ່ນ້ອງເອີຍ. ໝູ່ບ້ານບ້ານນີ້ເຂົາເຈົ້າກະໃຊ້ຊີວິດແບບດັ້ງເດີມ ແບບເກົ່າແກ່ຄືເກົ່າພີ່ນ້ອງ. ເບິ່ງສະພາບເຮືອນຊານບ້ານຊ່ອງກະເປັນເຮືອນແບບພູມປັນຍາຂອງຊາວບ້ານ, ແຕ່ວ່າເປັນໝູ່ບ້ານທີ່ຕັ້ງຂຶ້ນອາດຈະປະມານໝ່ອງຫຼາຍປີແລ້ວລະພີ່ນ້ອງ, ຕັ້ງນີ້ກໍປະມານຊິໄດ້ຢູ່ໝ່ອງປະມານ 50-60 ປີພຸ້ນລະບ້ານນີ້. ເຂົ້າມາທາງໃນບ້ານນີ້ຈະເປັນໝູ່ບ້ານປະສົມປະສານກັບປ່າໄມ້ພີ່ນ້ອງ, ມີປ່າໄມ້ ແລະກໍມີເຮືອນປຸກກັບປ່າໄມ້. ສຳລັບໝູ່ບ້ານແບບນີ້ນະພີ່ນ້ອງ ອາກາດຈະດີເດ້, ອາກາດຈະເຢັນ ເພາະວ່າມັນມີຕົ້ນໄມ້ອ້ອມທາງຂ້າງແບບນີ້ນະ, ອາກາດສົດຊື່ນ ບໍ່ວ່າຈະເປັນຍາມກາງເວັນ ຫຼືວ່າກາງຄືນກໍຢ່າພີ່ນ້ອງ. ແຕ່ວ່າຖ້າເປັນກາງຄືນ ອາກາດຈະເຢັນພີ່ນ້ອງ. ເບິ່ງສະພາບສັດລ້ຽງ ຫຼືວ່າຊີວິດການເປັນຢູ່ກະເກົ່າແກ່ດັ້ງເດີມພີ່ນ້ອງ. ພີ່ນ້ອງສັງເກດເບິ່ງນີ້ ອັນນີ້ຖືວ່າເປັນໂຮງສີພີ່ນ້ອງ, ໂຮງສີ ຫຼືວ່າຖ້າເຮົາເອີ້ນອີກຢ່າງໜຶ່ງວ່າເປັນຄົກຕຳເຂົ້າ ຫຼືວ່າເຮົາໃຊ້ຄຳສັບຕົວໃໝ່ກໍເອີ້ນວ່າໂຮງສີພີ່ນ້ອງ. ອັນນີ້ເປັນຄົກທີ່ເຂົາເຈົ້າເຈາະເອົາເອງ ໃຊ້ແບບພູມປັນຍາຂອງຊາວບ້ານພີ່ນ້ອງເອີຍ. ອັນນີ້ເປັນໜ່ວຍຄົກທີ່ເຂົາເຈົ້າຕຳເຂົ້າຍາມເຊົ້າຍາມແລງ. ອັນນີ້ຈະເປັນສາກມັນພີ່ນ້ອງ, ຖືວ່າມີທຸກລຸ້ນສາກນີ້. ສາກນ້ອຍໂຕນີ້ຈະເປັນສາກທີ່ວ່າເຂົາເຈົ້າຕຳຜັກ, ສາກໃຫຍ່ສຸດຈະເປັນສາກຕຳເຂົ້າ ເຂົ້າໜຽວ ເວລາເຮັດຮີດເຮັດຄອງ. ສາກປານກາງຈະເປັນສາກທີ່ວ່າຕຳເຂົ້າໃສ່ໝາໃສ່ກິນ. ອັນນີ້ເຂົາເຈົ້າຈະແບ່ງປະເພດສາກເດ້ພີ່ນ້ອງເດ້, ສາກຕຳນີ້. ຕົວນ້ອຍສຸດເຂົາເຈົ້າກະຕຳຜັກກາດເພື່ອເຮັດນ້ຳຜັກແທນນ້ຳປາແດກນະ. ຖ້າໃຊ້ສາກໃຫຍ່ ຜັກມັນຈະໝຸ່ນແຮງ ມັນຈະເຮັດໃຫ້ຄວາມນົວ ຫຼືວ່ານ້ຳເຂົາເຈົ້າເຮັດອອກມານະ ມັນຈະບໍ່ຄັກພີ່ນ້ອງ. ອັນນີ້ກະສາກກໍມີຫຼາຍຮູບແບບໄດ໋ພີ່ນ້ອງເດ້, ບໍ່ແມ່ນວ່າເປັນສາກຕຳເຂົ້າເບິດໄດ໋ນີ້ໄດ໋, ເປັນສາກຕຳເຂົ້າ ສາກຕຳຜັກ ແລ້ວກະສາກຕຳເຂົ້າໜຽວ ທີ່ເຂົາເຈົ້າເຮັດຮີດພີ່ນ້ອງ. ພວກມາແຕ່ສວນບໍ່? ມາແຕ່ ເອີ ແລ້ວແຫຼະ ແລ້ວ ບໍ່ແລະ ບໍ່ແລະຕາ ນີ້ບັນໄດ ນີ້ແຄມເຊນີ້. ເອີ ມານະເມື່ອຍບໍ່? ກ່ອນເຈົ້າເດ້ ຖາມວ່າຈະແລະ ກ່ອນເຈົ້າເປລີຍ ກ່ອນເຈົ້າບໍ່ກໍ ກ່ອນເຈົ້າເບຍ ເອີ ຍັງເກີຍໆບໍ່ ກ່ອນເຈົ້າ? ເອີ ໄປ ເອີ ຊິນະ ໄປ ໄປສາມຄົນບໍ່? ເອີ ເອີ ກໍບໍ່ຢາກເຂົ້າໃຈປານໃດພີ່ນ້ອງເອີຍ. ລາວເວົ້າວ່າມີລູກສາມຄົນ ແຕ່ວ່າລູກຍັງນ້ອຍຢູ່. ລາວເຮັດໄຮ່ເຮັດສວນກໍເຮັດກັບຜົວສອງຄົນ ເພາະວ່າລູກລາວສາມຄົນຍັງນ້ອຍ. ລາວວ່າເກີຍໆ ພີ່ນ້ອງ ເກີຍໆ ເພາະວ່າຍັງນ້ອຍ. ໜຶ້ງເຂົ້າເພິ່ນວ່າ ຂໍໂດຍ ຂໍໂດຍ. ແບບນີ້ພີ່ນ້ອງ ການໃຊ້ຊີວິດຂອງຊົນເຜົ່າບ້ານເຮົາ ກໍປະມານແບບວ່າລຽບງ່າຍທີ່ສຸດພີ່ນ້ອງ. ແຕ່ວ່າພິເສດນັ້ນເຂົາເຈົ້າ ຖ້າເປັນເຮືອນໃຫຍ່ນະ ເຂົາເຈົ້າຈະບໍ່ມັກເຮັດເຮືອນຄົວກັບເຮືອນໃຫຍ່ຕິດກັນນະພີ່ນ້ອງ, ເຂົາເຈົ້າຈະເຮັດຄົນລະຫຼັງ. ແຕ່ຖ້າເປັນເຮືອນນ້ອຍນະ ເຂົາເຈົ້າຈະເຮັດແບບວ່າ ນອນກໍຢູ່ຫັ້ນ ເຮືອນຄົວກໍຢູ່ຫັ້ນ ຈະມ້ຽນເຄື່ອງມ້ຽນຂອງກໍຢູ່ຫັ້ນ. ອັນນີ້ຖ້າເຮືອນໃດວ່າມີເຮືອນຫຼັງໃຫຍ່ແດ່ ເຂົາເຈົ້າກໍຈະ ແບ່ງເຮືອນຄົວອອກເປັນຫຼັງໜຶ່ງຕ່າງຫາກ ເຂົາເຈົ້າບໍ່ໃຫ້ຕິດກັນ. ອັນນີ້ກໍບໍ່ຮູ້ສາເຫດວ່າເປັນຫຍັງພີ່ນ້ອງ ສ່ວນຫຼາຍຈະເປັນແບບນີ້ນະ. ໂອ້ ໝູໃຜເດ້ເນາະ ຫຼາຍແທ້ລຸ່ມນີ້. ຂອງເມື່ອຍບໍ່? ຂອງເຈົ້າ. ຂອງເຈົ້າບໍ່ມີ? ບໍ່ມີ. ກະຈີດບໍ່? ລ້ຽງໄກ່ອູ່. ລະງານກໍພຸ້ນນີ້ ລະງານກໍ ປະເພດເຄື່ອງໃຊ້ພີ່ນ້ອງນີ້. ອັນນີ້ນະ ເປັນໝາກນ້ຳທີ່ເຂົາເຈົ້າປູກເອງ ເຂົາເຈົ້າມາເຈາະເອົາໃນມັນອອກ ບາງເທື່ອເຂົາເຈົ້າກໍໃສ່ນ້ຳກິນ ບາງຄອບຄົວກໍໃສ່ເຂົ້າໄດ໋ພີ່ນ້ອງເດ້. ໝາກນ້ຳນີ້ນະ ຖືວ່າການໃຊ້ຊີວິດນີ້ ແບບສ່ວນຫຼາຍແບບເພິ່ງທຳມະຊາດພີ່ນ້ອງເອີຍ. ໝາກນ້ຳເຂົາເຈົ້າເອົາມາກະມາປະ ເຈາະ ປະໃຫ້ໃນມັນເປື່ອຍ ແລ້ວກໍເຈາະອອກ ແລ້ວກໍໃສ່ນ້ຳໄປກິນຢູ່ໄຮ່ຢູ່ສວນນີ້ນະພີ່ນ້ອງ. ຖືວ່າໃຊ້ຊີວິດແບບບໍ່ຕ້ອງເພິ່ງເຄື່ອງຂອງທີ່ຜະລິດແບບໃໝ່ນະ ຕ້ອງອາໄສແບບວ່າເຄື່ອງຂອງທີ່ປູກເອງ ສ້າງຂຶ້ນເອງພີ່ນ້ອງ. ອັນນີ້ການໃຊ້ຊີວິດຂອງເຂົາເຈົ້າ. ບ້ານນີ້ກະມີ 10 ປາຍຄອບຄົວພຸ້ນເດ້ພີ່ນ້ອງ ປະມານ 15 ຄອບຄົວບ້ານນີ້. ຖືວ່າກະຍັງຖືຈັດໃນປະເພດວ່າໃຫຍ່ຢູ່ພີ່ນ້ອງເອີຍ. ປົກກະຕິແລ້ວບ້ານເຂດນີ້ນະ ຈະມີພຽງຫ້າຫຼັງຄາ ຫົກຫຼັງຄາ ຖ້າວ່າ 10 ປາຍຄອບຄົວຂຶ້ນໄປ ຖືວ່າເປັນບ້ານໃຫຍ່ ເປັນບ້ານໃຫຍ່ບ້ານໜຶ່ງອີກແຫຼະພີ່ນ້ອງ. ເພາະວ່າເຂດນີ້ນະ ມັນຈະຫາຍາກແຫຼະ ອັນບ້ານທີ່ວ່າໃຫຍ່ໆ ເປັນ 50-60 ຄອບຄົວຂຶ້ນໄປນະ ຍາກ ຍາກ. ເຂດນີ້ມີແຕ່ບ້ານນາ ບ້ານນາບ້ານດຽວພີ່ນ້ອງ ທີ່ວ່າເປັນໝູ່ບ້ານທີ່ໃຫຍ່ແດ່ໜ້ອຍໜຶ່ງ. ອາລິ ອັນນີ້ເຂົາເອີ້ນອາລິພີ່ນ້ອງ ໝູ ພາສາບລູວ່າອາລິ ເຂົາເຈົ້າລ້ຽງກໍປ່ອຍແບບນີ້ແຫຼະ ຄືແບບສະບາຍສະບາຍ ເວລາຈະຈັບກໍບໍ່ໄດ້ຍາກເດ້ພີ່ນ້ອງ ສາມາດເອົາມືເປົ່າຈັບໄດ້ເດ້ ໝູເຂົາເຈົ້າຄຸ້ນ. ມາສົນເບື້ອງນີ້ກໍຈະເຫັນຄົກຕຳເຂົ້າອີກພີ່ນ້ອງ ເຫັນບໍ່? ພີ່ນ້ອງສັງເກດເບິ່ງຄົກໜ່ວຍໜຶ່ງນະ ຈະມີສາກຕຳຫຼາຍເດ້ພີ່ນ້ອງ ຄືດັ່ງບ່າວສະບູນເວົ້າຫວ່າງກີ້ນີ້ແຫຼະ ເຂົາເຈົ້າຈະແຍກປະເພດສາກ ມັນມີສາກນ້ອຍສາກໃຫຍ່ເດ້ພີ່ນ້ອງ ບໍ່ແມ່ນວ່າສາກຈະມີອັນດຽວໜ່ວຍໜຶ່ງ ຄົກໜ່ວຍໜຶ່ງຈະມີສາກຢູ່ປະມານສີ່ຫ້າອັນພີ່ນ້ອງເອີຍ. ຊ່ວງສ່ຳນີ້ນະ ເຂົາເຈົ້າຍັງບໍ່ທັນມາແຕ່ໄຮ່ແຕ່ສວນພີ່ນ້ອງ ບໍ່ຄ່ອຍຈະເຫັນຄົນປານໃດ ກະມີບາງຄອບຄົວກະມາ ມີບາງຄອບຄົວກະບໍ່ທັນມາ ຄືສາມສີ່ຄອບຄົວໂຕນີ້ ເຂົາເຈົ້າຍັງບໍ່ທັນມາແຕ່ສວນ ຖ້າເຂົາເຈົ້າເຂົ້າມາປະມານ 5 ໂມງ 6 ໂມງແລງ ປະມານ 6 ໂມງແລງພີ່ນ້ອງ ເຂົາເຈົ້າຈຶ່ງມາແຕ່ໄຮ່ແຕ່ສວນ ມາເຮືອນມາຊານນະ ເພາະວ່າຍາມນີ້ມັນເປັນຍາມທີ່ເຂົາເຈົ້າຖາງໄຮ່ຖາງສວນ ກະກຽມທີ່ຈະປູກເຂົ້າ. ອັນນີ້ຈະເປັນເຄື່ອງມື ເຄື່ອງມືຫາປາພີ່ນ້ອງ ນີ້ ເຂົາເຈົ້າສານ ແລ້ວກະເຂົາເຈົ້າເອົາລົງໄປຈຸ່ມຢູ່ນ້ຳເຊໄວ້ພີ່ນ້ອງ ເຂົາເຈົ້າຈຸ່ມຢູ່ນ້ຳເຊໄວ້ ແລ້ວກະເອົາໂພດໄມ້ອືບໄວ້. ບາງເທື່ອໜອງໂຕໃດມັນມີປາຄໍ່ໃຫຍ່ນະ ມັນຈະເຂົ້າໄປອາໄສຢູ່ນີ້ ເຕັມຢູ່ນີ້ ໃສ່ໄວ້ຍາມກາງຄືນ ຍາມເຊົ້າໄປຢາມ. ແຕ່ວ່າເຂດນີ້ກະພໍໄດ້ກິນຢູ່ດອກພີ່ນ້ອງ ປູປານານ້ຳນະ ມັນຍັງອຸດົມສົມບູນຢູ່ພີ່ນ້ອງເອີຍ. ແຕ່ລະມື້ກໍຈະໃສ່ໄວ້ ກະເຫັນເຂົາເຈົ້າໄດ້ກະ ບໍ່ຄ່ອຍພາດດອກ ໃສ່ໄວ້ນະພີ່ນ້ອງ ບໍ່ຄືເຂດອື່ນ ເພາະວ່າເຂດນີ້ຈຳນວນປະຊາກອນຍັງໜ້ອຍ ແລ້ວກະອີງໃສ່ການຢູ່ຫ່າງໄກຕະຫຼາດຫັ້ນນະ ເຂົາເຈົ້າຫາກໍພໍໄດ້ກິນແລ້ວກໍຢ່າ ເຂົາເຈົ້າບໍ່ໄດ້ຫາຂາຍ ຈັ່ງຊັ້ນລະເຮັດໃຫ້ສັດສາວາສິ່ງໃນນ້ຳຍັງຫຼາຍຢູ່ພີ່ນ້ອງ ຍັງພໍໄດ້ກິນຢູ່. ລົງໄປທາງລຸ່ມກໍຈະເປັນນ້ຳເຊພີ່ນ້ອງ ລົງໄປລຸ່ມ ລົງໄປຫັ້ນເປັນນ້ຳເຊ ຄືວ່າທຳມະຊາດ ໂອ້ ດີຫຼາຍພີ່ນ້ອງເອີຍ. ຕົວນີ້ຈະເປັນເຄື່ອງມືຕີເຫຼັກພີ່ນ້ອງ ເຂົາເຈົ້າເອົາໄວ້ຕີພ້າ ຕີມີດ ປະເພດພ້າຖາງໄຮ່ຖາງສວນ ຫຼືວ່າຈົກສຽມຫຍັງຕ່າງ ເຂົາເຈົ້າບໍ່ໄດ້ຊື້ ເຂົາເຈົ້າຕີເອົາພີ່ນ້ອງ. ນີ້ເດ້ ອັນນີ້ແມ່ນເຄື່ອງສູບໄຟຂອງເຂົາເຈົ້າ ເຂົາເຈົ້າສູບເອົາເຫຼັກແດງໆນີ້ ແລ້ວກະຕີເປັນພ້າ. ມາຕົວນີ້ຈະເປັນເຄື່ອງຮອງຕີເຫຼັກຕີພ້າພີ່ນ້ອງ. ນີ້ ບ້ານນີ້ແຕ່ວ່າຈະມີຄົບຊຸດເຄື່ອງມືແບບປະຖົມປະຖານ ໃຊ້ໃນຊີວິດປະຈຳວັນຄົບພີ່ນ້ອງເອີຍ. ນີ້ ເວລາເຂົາເຈົ້າເຜົາເຫຼັກແດງ ເຂົາເຈົ້າກໍມາຮອງໃສ່ນີ້ ຄົນຕີ ຕີເປັນພ້າ ເປັນຈົກ ເປັນສຽມ ໃຊ້ໃນຊີວິດປະຈຳວັນ. ເອົາລະພີ່ນ້ອງ ສຳລັບຄລິບນີ້ກະຈົບເທົ່ານີ້ພີ່ນ້ອງ. ບ່າວສົມບູນຈະເດີນທາງກັບ ເຈີກັນໃໝ່ຄລິບໜ້າ ຢູ່ທີ່ໝູ່ບ້ານຊົນນະບົດຄືເກົ່າພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມເດີພີ່ນ້ອງເດີ.